ປ່ຽນໄປເນາະ ມາບັດນີ້ ຄືເກົ່າ ມາບັດນີ້ ອັນນ່າ ປ່ຽນບໍ່? ບໍ່ ປ່ຽນເດ້ ຢູ່ເຮືອນເຈົ້ານີ້ຂຽວໄປເບິດເລີຍ ມັນຫຍັງກະດາຍພຸ້ນ. ອໍ ບັກຫຼ້າ ທຸຈ້າ ທຸຈ້າ ຂອບຄຸນຄັບ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດເນາະພີ່ນ້ອງ. ເປີດພາບມາມື້ນີ້ພີ່ນ້ອງ ເຮົາກະຢູ່ທີ່ເຮືອນສາວແຕ໋ວເດີພີ່ນ້ອງເດີເນາະ ກະບໍ່ໄດ້ເຂົ້າມາທາງບ້ານສາວແຕ໋ວນີ້ກະຄ່ອນຂ້າງຊິນານພໍສົມຄວນແຫຼະພີ່ນ້ອງເນາະ. ໂອ້ ດົນແລ້ວແຫຼະເນາະ ບໍ່ໄດ້ເຂົ້າມາຫາເພິ່ນນີ້ ກະຄືມື້ນີ້ພີ່ນ້ອງ ເຮົາເຂົ້າມາຫາທາງເອື້ອຍປ່ຽນເນາະ ມາມອບເງິນໃຫ້ເພິ່ນ ແລ້ວກະມາຫາສາວແຕ໋ວເລີຍພີ່ນ້ອງເອີຍເນາະ. ໂອ້ ນ້ອງເຮັດຫຍັງອັນນີ້ບັກຫຼ້າ? ໂອ້ ມ່ວນເດ້ນີ້ເນາະ. ສະຫວັດດີຄັບ ສະຫວັດດີຄັບ. ແມ່ເດ້ ແມ່ເດ້ ແມ່ເດ້. ມາພີ້ເດີ ມາພີ້ເດີ ມາຫາແມ່ເດີ. ສາວແຕ໋ວເຮັດຫຍັງເດ້ ອຸກລຸກຄຸກຂົ້ວຢູ່ທາງຫຼັງບ້ານເພິ່ນພີ້ ພີ່ນ້ອງເອີຍເນາະ. ໂອ້ ແຕນບໍ່ມີບໍ່ອັນນີ້? ໂອ້ ສະບາຍດີສາວແຕ໋ວ. ບໍ່ເຫັນກັນເຫິງ ໄປຈັກເດືອນ ສອງ ສາມ 3 ເດືອນ. ປ່ຽນໄປເນາະ ມາບັດນີ້ ຄືເກົ່າ ມາບັດນີ້ ອັນນ່າ ປ່ຽນບໍ່? ບໍ່ ປ່ຽນເດ້ ຢູ່ເຮືອນເຈົ້ານີ້ຂຽວໄປເບິດເລີຍ ມັນຫຍັງກະດາຍພຸ້ນ. ອໍ ບັກຫຼ້າ ທຸຈ້າ ທຸຈ້າ ຂອບຄຸນຄັບ. ພີ່ນ້ອງເອີຍເນາະ ຂໍອະນຸຍາດແດ່ໜ້ອຍໜຶ່ງເນາະ. ໂດຍ ປໍ ຂຽວອີ່ຫຼີເນາະບັດນີ້ເນາະ ສາວແຕ໋ວ. ມັນເປັນຫົວແລ້ວບໍ່ນີ້ນະ? ຍັງຢູ່ ຫາກະສ່ຳນິ້ວກ້ອຍ ນິ້ວໂປ້. ພໍດີເລີຍ ອັນຍາມແລ້ງໆເນາະ ເດືອນແລ້ງ ເອີຍ ບໍ່ແມ່ນເດືອນແລ້ງວ່າຊັ້ນ ຍາມແລ້ງ. ໂດຍ ຫົວໃຫຍ່ເລີຍພີ່ນ້ອງເອີຍເນາະ. ອັນນີ້ນະ ຍອດມັນນີ້ເອົາໄປລວກກິນກັບປົ່ນກໍແຊບເດ້ ຍອດມັນເນາະ. ໂດຍ ແຊບ ພີ່ນ້ອງເອີຍເນາະ. ຕົ້ນນີ້ຫຍັງກໍມີ ອັນນີ້ຕົ້ນຫຍັງຊະ ອັນນີ້ນະ ສາວແຕ໋ວນີ້? ຄ້າຍໆກົກຜັກຊີ ຫາກບໍ່ແມ່ນ. ບໍ່ແມ່ນຕົ້ນໄມ້ພະຍຸງບໍ່? ບໍ່ ບໍ່ແມ່ນ. ອັນນີ້ຕົ້ນໝາກຍົມເນາະ. ໂດຍ. ອັນນີ້ແມ່ນຫຍັງຊະ? ໝາກລະມຸດ. ອັນນີ້ໝາກລະມຸດ ອັນນີ້ໝາກຍຳໄຍ. ໂດຍ. ປູກເບິດທຸກຢ່າງເລີຍເນາະ. ປູກໄວ້ຊື່ໆ ຢູ່ແຖວນີ້ ອັນຂ້າງໆນີ້ ບໍ່ຈັກຕົ້ນມັນ ບໍ່ຈັກຕົ້ນໝາກພິກ ບໍ່ຈັກຫຼາຍໆຢ່າງ. ມີບໍ່ ອັນນັ້ນ ສາວແຕ໋ວ? ຫື? ໃບ ອັນຜັກອີ່ຕູ່ມີບໍ່? ຜັກນາງຕູ່ມີບໍ່? ມີຢູ່. ເອົາກົກມາປູກບໍ່? ບໍ່ ຢາກໄດ້ອັນໜ້ອຍໜຶ່ງນະ ວ່າຊິເອົາເມືອໃສ່ອັນນັ້ນ ໃສ່ອົ່ວນີ້ນະ. ມີຢູ່ ມີຢູ່. ເມືອໃສ່ອົ່ວຫັ້ນນະ. ມີຢູ່. ກໍຜັກຂະແຍງກະເນາະ. ໂດຍ. ໂອ້ ເພິ່ນແກະບໍ່ໄດ້ບໍ່? ໄດ້ແລ້ວເນາະ. ໄດ້ແລ້ວ. ຜັກຂະແຍງກະມີພີ່ນ້ອງເອີຍເນາະ ຜູ້ລາວປູກໄວ້ເລີຍ ແມ່ນຫຍັງກະໄດ້ ເຕັມມາເລີຍ ຜັກບອກຜັກບຸ້ງ. ໂອ້ ສ່ຳຊິກິນອັນນີ້ນະ. ໂດຍ. ໄວ້ຂາຍພ້ອມເນາະ ສາວແຕ໋ວ. ປູກໄວ້. ໄດ້ໄປຂາຍຢູ່ບໍ່? ບໍ່ ບໍ່ ບໍ່ໄດ້ຂາຍ. ອັນນີ້ເຈົ້າກົ່ນມາໃໝ່ນະນີ້ນະ. ໂດຍ. ຕອນຕະກີ້ມັນຢູ່ໃສ? ຢູ່ໃນພີ້. ອໍ ຖອນອອກມາໃໝ່ເນາະ. ໄດ້ອີກ ໂທຫາ ຜູ້ບ່າວບໍ່ຈັກ ຊິຝາກເງິນມາໃຫ້ໃຊ້ບໍ່? ຜູ້ບ່າວບໍ່ຈັກ. ບໍ່ ເອື້ອຍໂທຫາແຕ່ເຊົ້າພຸ້ນວ່າຊິເອົາປາມາໃຫ້. ເອື້ອຍ ປານນີ້ຍັງບໍ່ທັນເຫັນຢູ່. ປາລົງໂຕ່ງບໍ່? ຈັກ ບໍ່ຮູ້ນຳເພິ່ນ. ຫາກເພິ່ນວ່າປານ້ອຍ ອັນນີ້ ປາຂອກປາເຄັງນີ້ລະ. ອັນນີ້ໝາກພິກນ້ອຍພີ່ນ້ອງ ຫຼືວ່າໝາກພິກງັນຫັ້ນແຫຼະເນາະ ແບບວ່າ ພໍໄດ້ກິນກັບເຝີ ກິນກັບເຝີ ກິນກັບຫຍັງເນາະ ສາວແຕ໋ວເນາະ. ໂດຍ. ອໍ ລາວປູກຕັ້ງແຕ່ຕອນທີມງານມາຜູ້ຈັກນີ້ເນາະ. ໂດຍ. ກໍໄດ້ກິນໝາກແລ້ວເດ້ບັດນີ້ພີ່ນ້ອງເອີຍເນາະ ແບບວ່າມັນຍາມນີ້ແຫຼະໝາກພິກອັນນີ້ນະເນາະ. ໂດຍ. ຕົ້ນສູງໝົດເລີຍເນາະ ສາວແຕ໋ວເນາະ. ຂ້ອຍບໍ່ໄດ້ມາຫຼາຍເດືອນເຕີບພີ່ນ້ອງເນາະ ແບບວ່າມັນ 3 ເດືອນບໍ່? ການປ່ຽນແປງ ແມ່ນ ການປ່ຽນແປງມັນກໍຊິມີແບບຫຼາຍຢ່າງຢູ່ ແບບຕົ້ນພວກອັນນັ້ນ ພວກມັນພວກຫຍັງ ມັນທີ່ວ່າອັນນັ້ນຍັງຢູ່ບໍ່ຊະ? ຫື? ມັນສັງຄູອີ່ຫຍັງຫັ້ນນະ. ພຸ້ນ ຢູ່ພຸ້ນ. ເອົາ ເອົາມາປູກບໍ່? ເຈົ້າຍ້າຍໄປປູກໝ່ອງໃໝ່ແລ້ວນະ. ເອີ ໂດຍ ປໍຫຼາຍແລ້ວເນາະ ບັດນີ້ເນາະ. ເອົາບໍ່? ບໍ່ ເອົາມາປູກຊ່ອຍແດ່. ໃນເຮືອນອັນນັ້ນກໍມີ ໃນເຮືອນແມ່ຂ້ອຍນະ. ເປັນຈັ່ງໃດນີ້ ຄືໄດ້ເອົາລົງນີ້? ຈັກມັນງຳເຮືອນນີ້ ເຮືອນບໍ່ງາມ. ຢ້ານມັນຊິເປັນຟືນເປັນໄຟ. ມັນກໍບໍ່ໄດ້ອັນນັ້ນປານໃດເນາະ ໝາກໄຟເນາະ. ໂດຍ. ກິນມັນກໍບໍ່ອັນນັ້ນປານໃດພີ່ນ້ອງ ແບບວ່າສົ້ມໆຫັ້ນນະ. ເຈົ້າໄດ້ກິນຢູ່ບໍ່ຫົວມັນນີ້? ກໍໄດ້ກິນຢູ່. ເອີ ຍ້າຍມາປູກພີ້ເບິດເລີຍເນາະ ບັດນີ້ເປັນແຖບເລີຍພີ່ນ້ອງເອີຍ. ປູກ ຂ້ອຍກໍບໍ່ໄດ້ໃສ່ປຸຍເດ້. ຍອມຮັບ ຍອມຮັບວ່າລາວແບບເປັນຄົນມັກປູກອີ່ຫຼີຫຼໍ ສາວແຕ໋ວນີ້. ຕົ້ນດອກດາວເຮືອງ ເຈົ້າວ່າແຕ່ຂ້ອຍເອົາມາໃຫ້ບໍ່ຈັກນີ້. ໂດຍ ແມ່ນ. ທີ່ເຈົ້າເອົາມາຫວ່ານທາງໜ້ານີ້. ໂດຍ. ເບິ່ງແດ່ພີ່ນ້ອງ ໂອ້ ຈະເອົາມາໃຫ້ແດ່ ບ່າວຊຽງເອົາມາໃຫ້ແດ່. ເອີ ໂອ້ ອັນນີ້ຜັກຫຍັງຊະ? ດອກກະຈຽວ. ບົວລະພາ. ອັນນັ້ນຕົ້ນດອກກະຈຽວ. ໂດຍ. ປໍ ເຈົ້າໄປຂົນມາໃນປ່າພຸ້ນ? ບໍ່ ເອົາມາແຕ່ໄທ. ດອກກະຈຽວນີ້ໃດ? ໂດຍ. ເອົ້າ ໃຜເອົາມາໃຫ້? ທາງບ່າວແຊນເພິ່ນ. ໂອ້ ດອກກະຈຽວໄທບໍ່? ໂດຍ ຫວານ. ບໍ່ຂິວ ຫວານ. ເອົາໂລດ. ໂອ້ ເປັນດອກແຫຼະເນາະ. ລອງເອົາມາຊີມເບິ່ງ. ໃຊ່ ດອກກະຈຽວຫະ? ໂດຍ. ບໍ່ເອົານະ ອັນນີ້ດອກມາແຕ່ໃສອັນນີ້ຊະ? ອັນນີ້ເອົາມາແຕ່ເຮືອນນ້າສາວ. ຢູ່ໃນເຮືອນຂ້ອຍກໍມີດອກອັນນີ້ນະ ດອກບານບໍ່ເລີກບໍ່? ຊື່ມັນແມ່ນບໍ່? ບານຊື່ນ. ດອກບານຊື່ນບໍ່? ໂດຍ ດອກບານຊື່ນ. ໂອ້ ຕົ້ນດອກ ຕົ້ນຜັກອີ່ຕູ່ລາວກໍປູກພີ່ນ້ອງເອີຍເນາະນີ້. ປູກ ເດັດ ເດັດດຸໆ ແລ້ວມັນກໍຊິປົ່ງໃໝ່ແລ້ວນີ້ພີ່ນ້ອງເອີຍເນາະ. ໂດຍ ຫອມໆ ມາເລີຍ. ຫອມ. ຄິດມາແລ້ວຢາກອັນໃສ່ກັບອັນນັ້ນນະນະ. ຢຽບຕີນລູກ. ກັບໃສ່ອັນ ຕົ້ມກົບບໍ່? ບໍ່ແມ່ນ ອັນໃສ່ກັບແກງເຫັດຫັ້ນນະ. ແລ້ວກໍໃສ່ກັບເຂົ້າປຸ້ນ ເຂົ້າປຸ້ນອັນນັ້ນເດ້ ນ້ຳຢາ ນ້ຳຢາປ່າເນາະ ສາວແຕ໋ວເນາະ. ເອີ ແຊບພີ່ນ້ອງເອີຍເນາະ. ແຊບ ບໍ່ເປັນເຮັດ ຈັກເຂົາເຮັດແນວໃດ. ເຈົ້າເຮັດບໍ່ເປັນບໍ່? ບໍ່. ເອີ ຮູ້ແຕ່ວ່າແຊບ. ໂອ້ ໄດ້ຂອງຝາກຈາກສາວແຕ໋ວແລ້ວພີ່ນ້ອງເອີຍ ໝາກພິກກັບໝາກເຂືອ. ໝາກພິກຢູ່ໃນມີຢູ່. ພໍດີເລີຍ ຊິເອົາເມືອຍັດອົວກົບພີ່ນ້ອງເອີຍເນາະ. ອັນນີ້ໝາກພິກດິບ ແລ້ວກໍຜັກອີ່ຕູ່ລາວໃຫ້ເນາະ ເອົາຍັດອົວ. ເຈົ້າກິນບໍ່ກົບ? ເຈົ້າບໍ່ກິນແຫຼະເນາະ. ແມ່ນແຫຼະເນາະ. ກິນຢູ່ ຕອນນັ້ນເຈົ້າ ຮະ? ກິນຢູ່ ແຕ່ຂ້ອຍບໍ່ຂ້າມັນ. ເອີ ແມ່ນເຮືອນເຈົ້າບໍ່ໄດ້ຮົ່ວບໍ່? ປອດໄພດີເນາະ. ໂດຍ. ອ້າວ ສະອາດອີ່ຫຼີເຮືອນເພິ່ນພີ່ນ້ອງເອີຍເນາະ ແບບ ໂອ້ ຝົນຕົກໃສ່ລ້າງແຮງ ສະອາດ ສະອາດແຕ່ຢູ່ນອກນີ້ແຫຼະ. ຂ້າງໃນເປັນແບບໃດ? ຮົກຄືກັນ. ອ້າວ ຄືວ່າຂ້າງໃນຮົກ? ຮົກຄືກັນ. ລູກຊາຍສະບໍ່? ໂດຍ ແມ່ແດ່ລູກແດ່. ເອີ ຢູ່ກັນສອງຄົນກໍບໍ່ວ່າຊິຮົກປານນັ້ນ. ໂອ້ຍ ຮົກຢູ່ ປັກແປດໆໜຶ່ງ. ໂອ້ ໂລ່ງດີແທ້ໆ. ເຈົ້າເຮັດກິນຢູ່ໃນເຮືອນເລີຍບໍ່? ບໍ່ ເອົາເຕົາເຂົ້າມາຊື່ໆ ມັນປຽກຢູ່ນອກ. ສະອາດສະອ້ານດີພີ່ນ້ອງເນາະ. ແບບວ່າມັນໃສ່ແບບນີ້ກໍດີ ເຮືອນໃສ່ຕາຂ່າຍແບບນີ້ນະ ມັນໝາໝີກໍບໍ່ເຂົ້າມາພີ່ນ້ອງເອີຍເນາະ. ແບບວ່າເປັນພວກໄກ່ພວກຫຍັງກໍປູກຫຍັງກໍໄດ້ກິນເບິດນີ້ ເຫັນບໍ່? ລາວປູກເຕັມໝົດເລີຍຜັກ. ເອົາພິກກ່ອນເດີ. ນີ້ ໂດຍ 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 ສາວແຕ໋ວເອົາໝາກພິກໃຫ້ອີກກ່ອນພີ່ນ້ອງເອີຍເນາະ. ພີ້ ອໍ ລາວປູກຄັກເດ້ນີ້. ອັນນີ້ຕົ້ນຜັກອີຫຸມພີ່ນ້ອງເອີຍເນາະ ຜັກອີຫຸມກໍມີ ມີທຸກຢ່າງເລີຍເນາະ. ສາວແຕ໋ວລາວປູກສຸດຍອດ ສຸດຍອດ. ຢາກກິນຫຍັງກໍກິນຕາມໃຈຕົວເອງເລີຍນີ້ພີ່ນ້ອງເອີຍ ບໍ່ຕ້ອງໄປຂໍຄົນອື່ນເນາະ. ຖືວ່າສຸດຍອດແລ້ວເນາະ. ມາບັດນີ້ ອໍ ແປກຫູແປກຕາຂະໜາດພີ່ນ້ອງເອີຍ ຖືວ່າສຸດຍອດແລ້ວເນາະ ສາວແຕ໋ວນີ້. ອັນນີ້ຜັກຫຍັງເດ້ນີ້ເນາະ? ດຽວຖ້າຖາມສາວແຕ໋ວກ່ອນວ່າຜັກອີ່ຫຍັງນີ້ເນາະ. ຜັກຫຍັງນີ້ນະ? ຜັກ ບໍ່ ຜັກຂະເມັກບ້ານ. ຮະ? ຜັກຂະເມັກ. ຜັກຂະເມັກ. ໂດຍ. ເອົ້າ ເອົາກິນກັບຫຍັງນີ້ນະ? ກິນລາບກ້ອຍ ຕຳບັກຫຸ່ງ. ແຊບບໍ່? ໂດຍ. ເອົາມາປູກບໍ່? ບໍ່ ມັນລົດຊາດເປັນແບບໃດ? ມັນກະ ຝາດໆ ຫຼືວ່າຈັ່ງໃດ? ຊີມເບິ່ງກໍໄດ້. ຊື່ໆ ເອີ ກິ່ນນີ້ຄືຜັກຂະເມັກຢູ່ເນາະ. ໂດຍ. ແຕ່ວ່າມັນແບບວ່າສະໝ້ອຍ ບໍ່ໄດ້ມີແບບ ຜາດອີ່ຫຍັງນະພີ່ນ້ອງ ກິນມັນກໍຊິ ຕຳບັກຫຸ່ງນີ້ແຊບ ແມ່ນບໍ່? ໂດຍ ມັນບໍ່ເຜັດ. ລອງເກັບດູ ດຽວໄປຊິມກັບຕຳບັກຫຸ່ງເບິ່ງ. ເບິ່ງບ່ອນໃດງາມ ພຸ້ນ. ມັນມີຈັກໝ່ອງ? ພຸ້ນ ຢູ່ພຸ້ນກໍງາມ. ໄປເບິ່ງດູຊະ ມັນຫຼາຍອີ່ຫຼີເດ້ພີ່ນ້ອງເອີຍເນາະ. ຂ້ອຍຫຼົກອອກຕອນນັ້ນ ເຫັນກົບພີ້. ກົບຢູ່ແຈນ. ຜັກແບບວ່າບໍ່ໄດ້ໃສ່ປຸຍໃສ່ຫຍັງພີ່ນ້ອງ ຈາກທຳມະຊາດເລີຍເນາະ. ເອົາ ລູກຊາຍເຈົ້າໄປໃສ? ພຸ້ນແຫຼະ ໃຫ້ຢາກຂຶ້ນເຮືອນ. ຂຶ້ນເຮືອນໃສ? ເຮືອນແມ່ຕູ້. ເພິ່ນໄປພຸ້ນນຳກິນນີ້. ໂດຍ. ເອົ້າ. ໃສ່ນຳກັນເລີຍບໍ່? ໃສ່ນຳກັນໂລດ. ອັນນີ້ຕິດງ່າຍ. ອໍ. ເຮົາກິນຈັ່ງຊີ້ນະ ບໍ່ແຂງ. ແບບວ່າຕ້ອງເດັດເອົາເນາະ. ໂດຍ. ເດັດເອົາ ແລ້ວກະມັນປົ່ງໃໝ່ພີ່ນ້ອງເອີຍ ປົ່ງ. ຕິດງ່າຍຜັກອັນນີ້. ແຕ່ວ່າເວລາຖືກໃຈເຈົ້າວ່າຊິມາຂໍເອົາເມືອປູກນຳສາວແຕວວ່າຈະ. ເອົາໂລດ. ບໍ່ວ່າຊິ ຈັ່ງຊີ້ນີ້ເຮົາເໜັບກໍຕິດ. ແມ່ນນະ. ໂດຍ. ຕິດງ່າຍຜັກອັນນີ້. ຄູ່ມື້ນີ້ຄືຊິຢູ່ກັນສອງຄົນນີ້ແຫຼະເນາະ. ໂດຍ. ແບບສະບາຍໃຈເລີຍ. ສະບາຍໃຈ ສອງຄົນກໍໄດ້ເນາະ. ຊິໄປຫາໜໍ່ໄມ້ກໍໄປ. ບໍ່ຕ້ອງຄິດຫຍັງຫຼາຍເນາະສາວແຕວ. ໂດຍ. ຢາກກິນເຂົ້າກໍໜຶ້ງ ບໍ່ຢາກກິນກໍຕົ້ມເອົາ. ຢູ່ກັນສອງຄົນເນາະ. ໂດຍ. ແລ້ວແຕ່ຊິກິນເນາະ. ໂດຍ. ຢູ່ກັບລູກສອງຄົນກໍສະບາຍແບບໜຶ່ງແຫຼະ ບໍ່ຕ້ອງ ອັນນ່າ ວົນວາຍນຳໃຜພີ່ນ້ອງເອີຍເນາະ. ໂດຍ. ເຮືອນກໍຢູ່ນອກໆ ບັດນີ້ແຮ່ງສະບາຍເລີຍພີ່ນ້ອງເອີຍ. ແບບວ່າກໍຢູ່ເຮືອນໃຜເຮືອນລາວຫັ້ນນະ ແບບວ່າມັນແອ້ມ ບັດນີ້ແຮ່ງຢາກຢູ່ແຕ່ໃນເຮືອນກໍຢູ່ໄດ້ ບໍ່ມີໃຜຮູ້ອີກວ່າເຮົາຢູ່ເຮືອນຫຼືບໍ່ຢູ່. ບາງເທື່ອເຮົາບໍ່ຢາກໃຫ້ຄົນອື່ນຮູ້ວ່າເຮົາຢູ່ເຮືອນ ຫຼື ອັນນັ້ນ ເຮົາກໍລັອກຢູ່ເນາະ. ລັອກທາງນີ້ ເຮົາກໍໄປຢູ່ທາງນັ້ນ. ແມ່ນແຫຼະ ຢູ່ຫຼັງບ້ານກໍໄດ້ຕິ. ໂດຍ. ເຂົາແນມມາເຂົາຊິວ່າ ບໍ່ຮູ້ດອກ ເຮົາບໍ່ຢູ່. ກະຕ໊ອບໂຕນີ້ນະ ຕັ້ງແຕ່ຕອນຊຸມເຮົາເຮັດບໍ່ໄດ້ເນາະ. ໂດຍ ແຕ່ທີມງານເຮັດ. ພີ່ນ້ອງເອີຍເນາະ ກໍໄດ້ຮື້ໝ່ອງນີ້ບໍ່? ໂດຍ. ແມ່ນແຫຼະເນາະ. ໂດຍ. ຕະກີ້ມັນຊິໃຫຍ່ກວ່ານີ້ເນາະ ບັດມັນເປັນຫົວພຸ້ນແຫຼະ ຊິມາຊື້ເອົານຳສາວແຕວ. ບໍ່ ມາກິນກໍໄດ້. ຊິມາຊື້ອັນນ່າ ເອົາໄປໜຶ້ງກິນ ຫຼາຍແຮງເລີຍພີ່ນ້ອງ ເຈົ້າປູກ. ອໍ ພີ່ນ້ອງເອີຍເນາະ ຕອນນັ້ນຂ້ອຍມາຄືວ່າບໍ່ເຫັນມີມັນຫຼາຍປານນີ້. ບໍ່ ຫາກໍຂຶ້ນ. ຕອນນັ້ນບໍ່ໄດ້ຫຼາຍປານນີ້ເນາະ. ໂດຍ. ຫາກໍປູກແບບຫຍ່ອມໆແຍ່ມໆຫັ້ນນະພີ່ນ້ອງເອີຍ. ບາດນີ້ລາວວ່າເຕັມເບິດເລີຍ. ອັນນີ້ກໍຊາຍນີ້ກໍເຫຼືອພີ່ນ້ອງເອີຍເນາະ ເຫຼືອຫຼາຍເຕີບ. ຮະ? ເອົາພິກອີກບໍ່? ບໍ່ ພໍແລ້ວ ພໍແລ້ວ ຂອບໃຈຫຼາຍໆ. ມາເລາະເບິ່ງອັນນີ້ລາວກ່ອນ ເບິ່ງມັນລາວນີ້ພີ່ນ້ອງເອີຍເນາະ. ເບິ່ງກໍມີແຕ່ທີ່ນອນຫັ້ນແຫຼະ. ໃຊ່. ຕາກທີ່ນອນຍ່ຽວ. ຍ່ຽວລູກບໍ່? ໂດຍ. ແຫ້ງແລ້ວບໍ່? ໂອ້ ກຳລັງເປັນຫົວນ້ອຍໆເນາະ. ມັນບໍ່ແຫ້ງດອກ ເຂົາວ່າ. ບໍ່ແຫ້ງຊ້ຳ. ຝົນຕົກຮຳຢູ່. ໂອ້ ຄັກອີ່ຫຼີ ເປັນພຸ່ມຢູ່ພີ່ນ້ອງເນາະ. ກຳລັງຊ່ຳນີ້. ກຳລັງຊ່ຳໂປ້ມືເນາະ. ໂດຍ. ຊ່ຳຊິກິນໝົດແລ້ວເນາະ. ຕົກໝາກແຕມແຮກໍມີ. ໂດຍ. ຍາມມັນເປັນໝາກກັບຍາມໜາວພຸ້ນແຫຼະເນາະ ເບິດເດືອນ 12 ເດືອນ 1 ເດືອນ 1 ເດືອນ 2 ເນາະ ກໍໄດ້ກິນໝາກມາແລ້ວ ໝາກແຕມແຮນີ້ ກິນໝ້ຽງພີ່ນ້ອງເອີຍເນາະ ສຸດຍອດເລີຍເນາະ. ໝ້ຽງ ຫົວສີໄຄ. ແລ້ວກໍຕົ້ນໝາກອັນນັ້ນ ໝາກມ່ວງກໍໃຫຍ່ແລ້ວ. ໃຫຍ່ແລ້ວ. ຈັກໜ້ອຍກໍໄດ້ກິນໝາກແລ້ວ. ໂດຍ. ປີນີ້ນະຊິໄດ້ກິນຢູ່ເຂົາວ່າເນາະ. ປີແລ້ວນີ້ໄດ້ກິນຢູ່. ໄດ້ກິນບໍ່? ໂດຍ. ກົກໂຕພຸ້ນ. ຕົ້ນນັ້ນໄດ້ກິນຕິ? ໂດຍ. ມັນດົກ. ແລ້ວໝາກຫຸ່ງກໍມີອີກພີ່ນ້ອງ ໝາກຫຸ່ງກໍຊ່ຳຊິກິນເນາະ. ໂດຍ. ກິນຜູ້ດຽວກໍບໍ່ເບິດດອກເນາະສາວແຕວ. ບໍ່ເບິດ. ຕົ້ນໝາກຫຸ່ງມີຫຼາຍຕົ້ນຢູ່ເນາະ. ໂອ້ ອ້າວ ຫຼາຍຢ່າງເລີຍພີ່ນ້ອງເອີຍເນາະ. ໄດ້ນຳທີມງານໝົດແລ້ວ ຫຍັງກໍໄດ້. ທຸກມື້ນີ້ມີໃຜແດ່ເຂົ້າມາຫາ ແວະວຽນເຂົ້າມາຫຼິ້ນນຳ? ມາດຸບໍ່? ແມ່ນ. ມາດຸນີ້ ປ້າບຸນ. ສາວບຸນບັນນາ. ແມ່ບຸນກໍເຫິງໆເທື່ອໜຶ່ງ ແລ້ວກໍທີມງານກໍເຫິງໆເທື່ອໜຶ່ງ ແວະວຽນມາເນາະ. ໂດຍ. ກໍບໍ່ມີຜູ້ໃດປະຖິ້ມດອກ ເຂົາກໍມາເລື້ອຍຢູ່. ແບບວ່າມາຢ້ຽມມາຢາມກັນເນາະ. ໂດຍ. ຄິດຮອດຄິດເຖິງກໍເຂົ້າມາຫາເພິ່ນໄດ້ພີ່ນ້ອງ. ກໍ ມື້ນີ້ນະ ຂ້ອຍນັ້ນ ຂ້ອຍເຂົ້າມາ ຫາເອື້ອຍປ່ຽນ ມາຫາ ແມ່ນໆ ເອື້ອຍປ່ຽນ ເອົາເງິນມາໃຫ້ລາວ ເອົາເງິນມາມອບໃຫ້ລາວ 6 ລ້ານ. ປາດໂທ້ ເອົາເງິນມາໃຫ້ລາວ ອັນມອບໃຫ້ລາວ 6 ລ້ານກັບ 4 ແສນກີບ. ໃຫ້ ກໍບໍ່ຮູ້ ລາວວ່າລາວຢາກໄດ້ທີ່ ລາວວ່າ ຂ້ອຍກໍເລີຍວ່າໃຫ້ລາວມາຖາມເບິ່ງວ່າແຖວໃນບ້ານວ່າມີໃຜຊິຂາຍໃຫ້ເຈົ້າບໍ່ວ່າ ລາວກໍວ່າລາວຊິຫາຖາມເບິ່ງ ລາວວ່າ ລາວ ໂດຍ ໄປຢູ່ພຸ້ນ 2 ເດືອນບໍ່? ໄປຢູ່ພຸ້ນເນາະ ຢູ່ນາ ຢູ່ທົ່ງນາ. ພີ່ນ້ອງເອີຍເນາະ ກະໃຜມາຫາ? ບໍ່ມີ. ຮະ? ເອື້ອຍບໍ່? ຫຍັງດູ ສາວແຕວ? ຢ້ານເອື້ອຍເພິ່ນ ຢ້ານວ່າເອື້ອຍເພິ່ນໂທຫາບໍ່ຮັບ. ຕິກໆໆ ແມ່ນບໍ່? ເບົາໄຫຼ. ໂອ້ ໂອເຄ ໂອເຄ ດຽວໄປ ດຽວໄປ ດຽວໄປ. ໂດຍ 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 ເບົາໄຫຼ ພີ່ນ້ອງເອີຍເນາະ. ມານຳແລ້ວ ຫາກໍລົງມາຮອດບໍ່? ໂອເຄ ໂອເຄ ດຽວຕາມໄປເດີ. ໂອເຄ ພີ່ນ້ອງເອີຍເນາະ ເບົາໄຫຼເນາະ ຕຳບັກຫຸ່ງຖ້າເດີ. ໂອ້ ຫາກໍລົງມາແຕ່ເໜືອເພິ່ນກໍໄດ້ ພີ່ນ້ອງເອີຍເນາະ. ເມື່ອວານນີ້ບໍ່ໄດ້ລົງມາ ເພິ່ນວ່າຝົນຕົກແບບບໍ່ຢຸດບໍ່ຢ່ອນເລີຍ. ອັນນີ້ກໍຕາກຝົນມາຄືກັນ ຕາກຝົນມາແຕ່ບ້ານ ປຸປໍ ແຮງອີ່ຫຼີສາວແຕວເອີຍ ແບບວ່າບໍ່ຢຸດບໍ່ຢ່ອນເລີຍພີ່ນ້ອງ. ອັນນີ້ກໍມືດມາອີກແລ້ວນີ້ ກໍບໍ່ຮູ້ວ່າຊິຕົກອີກບໍ່ນີ້ ຕອນແລງພຸ້ນແຫຼະ. ເພາະວ່າພາຍຸ ຕັ້ງແຕ່ມື້ໃດບຸນີ້ ຈົນລືມເລີຍ. ມື້ນີ້ວັນທີເທົ່າໃດສາວແຕວ? 28 ຫຼືເທົ່າໃດ? 29 ບໍ່? 28 ຫຼື 29 ບໍ່ແນ່ໃຈປານໃດພີ່ນ້ອງເອີຍເນາະ. ຫຼິ້ນໂທລະສັບຊື່ໆ ບໍ່ໄດ້ເບິ່ງ ບໍ່ໄດ້ຄ່ອຍວົນວາຍກັບວັນທີເນາະ. ໂດຍ ໂອ້ຍ ເອົ້າ ຂໍໃຫ້ເບິດໄວໆ ພີ່ນ້ອງເອີຍ. ໄປໃສລະ ມາໃສມັນລຳບາກເກີນໄປຫັ້ນນະ ແບບວ່າຫົນທາງເຂົ້າບ້ານເຂົ້າຊ່ອງກໍ ໂອ້ ບໍ່ຢາກຄິດສະພາບພີ່ນ້ອງເອີຍເນາະ ແບບເປື້ອນແຮງອີ່ຫຼີເນາະ. ເຂົ້າໄປໃນໝູ່ບ້ານເຈົ້າກໍພໍແຮງ ທາງນີ້ແຮງເປື້ອນ ຂະໜາດເລີຍ. ນ້ຳມາແຕ່ພີ້ນີ້ແຫຼະ ໄຫຼສຸດບ້ານເລີຍ. ໄຄແນ່ແຕ່ມັນບໍ່ຖ້ວມເນາະ ໄຄແນ່ແຕ່ບ້ານເຮົາບໍ່ໃກ້ກັບນ້ຳເຊພີ່ນ້ອງເອີຍເນາະ. ຜູ້ທີ່ວ່າໃກ້ກັບນ້ຳເຊນີ້ກໍເປັນຕາກະອັນສົງສານເຂົາເຈົ້າຢູ່ໃດ໋ ນ້ຳຂຶ້ນສູງພີ່ນ້ອງເອີຍ ອັນຖ້ວມໄດ້ເນາະ. ໝາກມ່ວງຫຼາຍປີນີ້ ນ້ຳຫຼາຍໆ ໝາກມ່ວງຫຼາຍ ນ້ຳຫຼາຍ. ບໍ່ ເຂົາວ່າມັນຕອນຊ່ວງນັ້ນເດ້ ຊ່ວງເຮົາເອົາຫັ້ນນະ ໝາກມ່ວງມັນຫຼາຍ ໝາກແງວມັນຫຼາຍ. ໂດຍ ແລ້ວມັນກໍເລີຍແບບ ອັນ ນ້ຳຝົນຕົກດີ ເຂົາວ່າ. ຈັກແລະປີນີ້ໝາກມ່ວງ ໝາກນີ້ເນາະ ຜົນລະໄມ້ວ່າຊິເປັນຈັ່ງໃດເນາະ. ໂດຍ ກໍຖ້າເບິ່ງນຳກັນພີ່ນ້ອງ ປີໜ້າຝົນຊິດີບໍ່ຫັ້ນນະ. ແຕ່ວ່າປີນີ້ຍອມຮັບເລີຍວ່າສຸດໆເລີຍປີນີ້ນະ ຈົນຖ້ວມ ແບບວ່າຝົນດີເກີນ ນ້ຳຈົນຖ້ວມເນາະ. ໄຄແນ່ແຕ່ບ້ານໂນນ ບ້ານສາວແຕວໂນນພີ່ນ້ອງ ບ້ານດົງບາງຢາງສົມຊື່ຢູ່ເນາະ. ເຮົາກໍບ້ານໂນນຄືກັນ ກໍແນມມາຖ້ວມບ້ານສາວແຕວ ແຖວນັ້ນກໍບໍ່ໄດ້ເຫຼືອແລ້ວເນາະສາວແຕວ. ໂດຍ ແຖວທີ່ວ່າຕ່ຳໆ ແຮງບໍ່ໄດ້ເວົ້າພີ່ນ້ອງເອີຍເນາະ. ອັນນີ້ສູງ ອັນນີ້ສູງແຮງລະ ຢູ່ບ້ານດົງບ້ານປ່າພີ່ນ້ອງເອີຍເນາະ. ບໍ່ມີເຂື່ອນ ບໍ່ມີເຊ. ແມ່ນໆ ຄືບ້ານຂ້ອຍກໍຄືກັນ ຢູ່ປ່າຄືກັນແຫຼະ ກັບບ້ານເຈົ້ານີ້ເຂົ້າມາ ແຕ່ວ່າບ້ານເຈົ້ານີ້ອາດຊິ ຈັກໃຜໄກກວ່າກັນ. ບ້ານເຈົ້າຈັກກິໂລຈາກໜ້າທາງມາຮອດພີ້? ບໍ່ຮູ້ ປະມານ 4 ພຸ້ນຈັກເນາະ ປະມານນັ້ນແຫຼະເນາະ ສາວແຕວເນາະ. ໂດຍ ບ້ານຂ້ອຍ 3 ປະມານພໍປານກັນຫັ້ນແຫຼະພີ່ນ້ອງ ສູສີກັນເນາະ. ໂດຍ ປະມານນັ້ນເນາະ. ເຂົ້າມາບໍ່ຄິດວ່າຊິມີໝູ່ບ້ານຄົນກໍມີເດ້ພີ່ນ້ອງເອີຍເນາະ. ເຂົ້າມາບ້ານດຽວລະບ້ານນີ້ນະ. ໂດຍ ລູກຊາຍເພິ່ນໄຫ້ແລ້ວເນາະ. ໄປໆ ຂໍໂຕເລີຍເດີພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ທຸກຄົນ. ຂອບຄຸນຫຼາຍໆ ຂອບຄຸນຫຼາຍໆເດີ ຂອບໃຈເດີ ຂອບໃຈເດີ ຂອງຝາກເດີ ສາວແຕວເດີເນາະ. ຂອບໃຈ FC ທຸກຄົນ ແລະ ທຸກກຳລັງໃຈເດີ ທີ່ຕິດຕາມ. ຂອບໃຈຫຼາຍໆ ສູ້ໆ. ໂອເຄ ສາວແຕວກໍຄືກັນເດີ ສາວແຕວເດີ. ໂດຍ ໄປພໍ້ກັນໃໝ່ພີ່ນ້ອງ ຢູ່ດີມີແຮງເບິດສູ່ຜູ້ທຸກຄົນ ສະບາຍດີເດີ.